ຊົນເຜົ່າຄົນຫວຽດເນາະ ຊົນເຜົ່າໄທດຳ ແຕ່ເຮົາຮູ້ໄດ໋ເລື່ອງພາສາ ເຂົາເຈົ້າຮູ້ໄດ໋ ເພາະວ່າເຮົາຢູ່ຊາຍແດນຫວຽດ ຢູ່ແຖວເມືອງເປີເນາະ ເຮົາຕິດແທດເຂົາຫຼາຍນະ ເຂົາລົງໝໍ້ນີ້ ຄັນສະເພາະເຮົາ ເຮົາບໍ່ຖ້າໄປ ຄືເສື້ອ ເຮົາມັກເສື້ອເດ້ນັ້ນ ເສື້ອຊ້ອນ ເສື້ອເອີຍ ເຂົາເສື້ອຫັ້ນ ບາງເທື່ອຄັນນັ້ນຄົນທີ່ຮັກເຂົາແພງ ຄືເຮົາໄປບ້ານເຂົາເອີ້ນນາກາງ ເຂົາຕ້ອງເອົາເສື້ອໄວ້ ເຈົ້າຊິຫາຍກໍບໍ່ໄດ້ ບາງເທື່ອເຂົາເອົາໄປກັນ ວ່າຄືນທີສອງ ຄືນທີສາມຈະໄປເອົາ ຄັນໃກ້ຈະນີ້ເຂົາກໍກັນ ເອົາວິນຍານ ເອົາແມ່ງ ແບບວ່າຂໍຄຸ້ມຄອງໃຫ້ຫັ້ນເດ້ ບາງເທື່ອມັນມີເດ້ ເພາະວ່າເຮົາໄປໃສ່ລົດເຄື່ອງເຮົາເສຍດຳພື້ນສອງພື້ນຫັ້ນນະ ເຄື່ອງເຮົານະ ເສື້ອຊ້ອນ ເສື້ອເອີຍຫັ້ນນະ ເອົາໄປ ເອ ວ່າເຄື່ອງເຮົາແມ່ນດີໆ ແຕ່ວ່າເບິ່ງຄືຫາຍຫັ້ນນະ ແລ້ວເຂົາເອົາໄປເຂົາກັນໃຫ້ຫັ້ນນະ ແລ້ວເຂົາລົງໝໍ້ ລົງໝໍ້ເບິ່ງວ່າເຮົາໄປນາກາງທາງປາກຄອງທາງນັ້ນ ອີກບັດຈະເມືອເຮົາຊອກເສື້ອກັນໜາວບໍ່ເຫັນ ເຮົາວ່າ ເຂົາຕ້ອງໄປຮັກສາໃຫ້ ເວລາເຮົາກັບ ເຮົາຕ້ອງໄດ້ນຸ່ງຫັ້ນນະ ອັນນັ້ນ ແບບນັ້ນ ເຮົາກໍບໍ່ຈຳເປັນດອກວ່າເຮົາຊິໄປຫາ ເຮົາບໍ່ມີເວລາ ເພາະວ່າເຮົາມີແຕ່ໄປທາງໜ້າຫາເງິນໄປຫັ້ນນະ.